ອບໃຈໃນຄວາມຫວັງດີທີ່ອຸດສ່າບອກຂ້ອຍວ່າເຮົາເປັນຄົນລາວ ເຮົາຢູ່ຊື່ໆ ບໍ່ຕ້ອງໄປຫຍຸ້ງເລື່ອງຂອງເຂົາເຈົ້າ. ແມ່ນ ເຮົາຄວນຊິຢູ່ຊື່ໆ ເພາະວ່າມັນບໍ່ແມ່ນເລື່ອງຂອງເຮົາ ມັນບໍ່ແມ່ນເຫດການບ້ານເມືອງຂອງເຮົາ ມັນເປັນເຫດການບ້ານເມືອງລະຫວ່າງປະເທດ ສອງປະເທດເຂົາມີບັນຫາກັນ. ໂອ້ຍ ສະໄໝນີ້ແລ້ວ ອັນໃດມັນບໍ່ດີບໍ່ງາມ ບໍ່ຖືກບໍ່ຕ້ອງກໍຕ້ອງເວົ້າ. ບາງເລື່ອງບໍ່ຈຳເປັນຕ້ອງເວົ້າກໍໄດ້ ໂລກໂຊຊຽວມັນແຮງ. ຊ່ອງຂອງຂ້ອຍ ຂ້ອຍມີສິດເວົ້າ ຂ້ອຍຢາກເວົ້າຫຍັງກໍເປັນເລື່ອງຂອງຂ້ອຍ ຮັບບໍ່ໄດ້ກໍ next ໂອເຄ. ຊ່ອງນີ້ກໍເປັນຊ່ອງຂອງຂ້ອຍ ຂ້ອຍມີສິດເວົ້າ ຂ້ອຍຢາກເວົ້າເລື່ອງຫຍັງຂ້ອຍກໍຊິເວົ້າ. ຖ້າຜູ້ໃດບໍ່ຢາກຟັງ ຖ້າຮັບບໍ່ໄດ້ກໍ next ໂອເຄ. ຂ້ອຍເປັນຄົນລາວທີ່ກຳປູເຈຍ ຂ້ອຍຮູ້ຂ້ອຍເຫັນເບິດທຸກອັນທຸກແນວ. ຂ້ອຍເປັນຄົນລາວຄືກັນ ຂ້ອຍຊິຢູ່ໃສກະເລື່ອງຂອງຂ້ອຍ ທີ່ແນ່ໆ ຂ້ອຍກະຢູ່ມານີ້ກະຫຼາຍປະເທດແຫຼະ ເທິງປະເທດລາວ ເທິງປະເທດໄທກະໄດ້ຢູ່ ອາດຊິບໍ່ຮູ້ບໍ່ເຫັນເບິດທຸກອັນທຸກແນວຄືເຈົ້າເດີສາວ. ຂ່າວມັນມີເບິດລະ ຂ່າວປອມຂ່າວຈິງ ແລະເຈົ້າແນ່ໃຈບໍ່ວ່າຂ່າວທີ່ເຈົ້າໄດ້ຮູ້ໄດ້ເຫັນໄດ້ອ່ານມາ ມັນຂ່າວຈິງຫຼືຂ່າວປອມ? ຂ້ອຍຮູ້ ຂ້ອຍບໍ່ໄດ້ເປັນຄົນລາວທີ່ວ່າຢູ່ລາວແລ້ວກໍຟັງແຕ່ຂ່າວປອມຈາກໄທ ແລ້ວກໍພາກັນຊັງກຳປູເຈຍຕາມໄທ. ວ່າຄົນລາວຫັ້ນເສບຂ່າວ ຫຼົງເຊື່ອຂ່າວປອມໄທໂນ່ນນີ້ນັ້ນ ຈະບອກຄືຈັ່ງຄົນລາວໂງ່ນີ້ຍິ່ງ. ຂ່າວສົງຄາມນີ້ມັນມີແຕ່ປະເທດໄທນະ ເປັນຄົນທີ່ແບບວ່າອອກຂ່າວ ຂຽນຂ່າວ. ເຈົ້າຄິດວ່າປະເທດອື່ນທົ່ວໂລກນີ້ເຂົາບໍ່ໄດ້ຕິດຕາມຂ່າວນີ້ບໍ? ນາງນີ້ ອ້າຍນີ້ ອັນທີ່ວ່າຊັງເຂົານີ້ບໍ່ໄດ້ເຄີຍມາເດ້ນີ້ ບໍ່ໄດ້ເຄີຍມາຈັກເທື່ອນີ້ ລອງມາເບິ່ງແມ້. ມັນບໍ່ມີໃຜຊັງໃຜດອກ ຂ້ອຍກໍເປັນຄົນລາວຄືກັນ ຂ້ອຍກໍບໍ່ໄດ້ຊັງກຳປູເຈຍໃດ ຂ້ອຍກໍບໍ່ໄດ້ເຂົ້າຂ້າງປະເທດໄທອີກ. ປະເທດກຳປູເຈຍ ຂ້ອຍຍອມຮັບ ຂ້ອຍບໍ່ເຄີຍໄປ ຂ້ອຍເຄີຍໄປແຕ່ປະເທດລາວກັບປະເທດໄທນີ້ແຫຼະ. ເພາະວ່າປະເທດກຳປູເຈຍຫັ້ນ ຍາຕິໂກໂຄຕິກາ ຂ້ອຍກໍບໍ່ໄດ້ຢູ່ຫັ້ນ ພໍ່ແມ່ຂ້ອຍກໍບໍ່ໄດ້ເກີດຢູ່ຫັ້ນ ຂ້ອຍກໍເລີຍບໍ່ໄດ້ໄປ. ພາສາເຂົາຂ້ອຍກໍຟັງບໍ່ຮູ້ເລື່ອງ. ຖ້າຫາກວ່າຂ້ອຍມີຍາດຢູ່ຫັ້ນ ອາດຊິມີໂອກາດໄດ້ໄປ ແຕ່ນີ້ຂ້ອຍບໍ່ມີ ຂ້ອຍເປັນລາວແທ້. ຄົນຢູ່ນີ້ຫັ້ນນະ ໃຈດີ ໃຫ້ກຽດຊາວຕ່າງຊາດ ໃຫ້ກຽດຄົນລາວ ໃຫ້ກຽດທຸກຄົນທີ່ມາຢຽບແຜ່ນດິນນີ້. ທຸກມຸມໂລກ ມີດີມີເສຍແຕກຕ່າງກັນໄປ. ແຕ່ລະປະເທດມີດີບໍ່ຄືກັນ ມີຂໍ້ເສຍກະບໍ່ຄືກັນ. ປະເທດກຳປູເຈຍດີ ໃຫ້ກຽດ. ຂ້ອຍໄປຢູ່ປະເທດໄທເປັນ 10 ປີກະມີຄົນໃຫ້ກຽດຂ້ອຍ ແລ້ວກະຄົນບໍ່ໃຫ້ກຽດຂ້ອຍກະມີ. ຂ້ອຍເອງຂ້ອຍກະບໍ່ໃຫ້ກຽດຄົນຄືກັນ. ຄົນໃດທີ່ແບບວ່າຂ້ອຍຮູ້ສຶກບໍ່ໂອເຄ. ສົມເດັດຮຸນເຊນຫັ້ນນະ ກະບໍ່ໄດ້ເປັນຕາຢ້ານຈ້າ ລາວໃຈດີຄື. ຈ້າ ຍິນດີດ້ວຍຈ້າ ໃນຖານະຄົນລາວຄືກັນເດີ. ໄປຢູ່ໃສລະກະໄດ້ດິບໄດ້ດີກະດີໃຈນຳ ໄປຖືກຄົນດີກະດີໃຈນຳ.